ພີ່ນ້ອງເອີຍ ທັກທາຍສະບາຍດີເບິດສູ່ຜູ້ສູ່ຄົນ. ມື້ນີ້ກໍໄດ້ມາໄຮ່ມານາອີກແລ້ວພີ່ນ້ອງເອີຍ ມານອນໄຮ່ນອນນາຄືເກົ່າ ມານອນເຝົ້າຕ້ອນອີກ ເຝົ້າປາລົງຕ້ອນອີກແລ້ວພີ່ນ້ອງເອີຍ. ເອົາ ນ້ຳກໍໄຫຼແຫຼະ ຢູ່ໜ້າຕ້ອນ ບໍ່ຮູ້ວ່າຊິໝານຫຼືບໍ່ພີ່ນ້ອງເອີຍ. ມື້ນີ້ກໍໄດ້ອາຫານການກິນມາແຕ່ບ້ານພີ່ນ້ອງເອີຍ ບໍ່ທັນໄດ້ປູໄດ້ປາພີ່ນ້ອງເອີຍ ກໍມານອນຖ້າກ່ອນທ່ານຜູ້ຊົມເອີຍ. ແລະ ມື້ນີ້ສາວຫຼ້າໄດ້ອາຫານເສັ້ນພີ່ນ້ອງເອີຍ ກັບໝາກຖົ່ວພຸ້ນ ເອົາມືແລ້ວເນາະ. ສາວຫຼ້າເພິ່ນຊິເຮັດຫຍັງມື້ນີ້ກິນ ຕົ້ມໝີ່ບໍ່? ຕົ້ມໝີ່ໃສ່ໝາກຖົ່ວພີ່ນ້ອງເອີຍ. ອາຫານການກິນກະປະມານນີ້ພີ່ນ້ອງເອີຍ ເພາະວ່າມາຖ້າ ນອນຖ້າກ່ອນ ປາບໍ່ທັນໄດ້ຈັກໂຕພີ່ນ້ອງເອີຍ. ເພາະວ່າຕອນເວັນນີ້ຕົກເໝິດມື້ພີ່ນ້ອງເອີຍ ແຕ່ນ້ຳກໍຍັງບໍ່ຫຼາຍທ່ານຜູ້ຊົມເອີຍ. ທີ່ຊິໄດ້ພາມາເບິ່ງ ໜ້າເພິ່ນຊິໄດ້ຕົ້ມໝີ່ແຫຼະພີ່ນ້ອງເອີຍ ຢູ່ໄຮ່ຢູ່ນາ ອາຫານບ້ານໆ ຊິເວົ້າຈັ່ງໃດ ປູປາກໍບໍ່ໄດ້ ມື້ຄືນນີ້ກໍບໍ່ໄດ້ນອນນາພີ່ນ້ອງເອີຍ ກໍມານອນບ້ານທ່ານຜູ້ຊົມເອີຍ. ເຈີວ່າຝົນຕົກຕອນເຊົ້ານີ້ກໍເລີຍບໍ່ໄດ້ອັນນັ້ນ ຢາມຕ້ອງຢາມຕ້ອນ ຕ້ອນກໍເປັ່ງນ້ຳໄວ້ ປາມັນກໍລົງເບິດຕິແນວນັ້ນເນາະ. ມື້ນີ້ກໍບໍ່ຮູ້ວ່າຊິຕົກຫຼືບໍ່ ແຕ່ວ່າທ້ອງຟ້າຍັງມືດຄຶ້ມຢູ່ທ່ານຜູ້ຊົມເອີຍ. ຕົ້ມໝີ່ເລີຍພີ່ນ້ອງ ປະມານນີ້ທ່ານຜູ້ຊົມເອີຍ. ມາເບິ່ງນຳກັນຈັກໜ່ອຍ ຖ້າກິນເຂົ້າອີກ. ນີ້ ເຮັດປະມານນີ້ ສາວຫຼ້າເພິ່ນເຮັດພຸ້ນ ຊິໄດ້ອັດກ່ອນພີ່ນ້ອງເອີຍ ໃຫ້ມັນອັນນັ້ນກ່ອນ. ຢູ່ໄຮ່ຢູ່ນາ ລົມພັດເຢັນໆ ພີ່ນ້ອງເອີຍ. ດັງໄຟດັງຟືນກໍຫຍຸ້ງຍາກພີ່ນ້ອງເອີຍ ລົມພັດທ່ານຜູ້ຊົມເອີຍ. ຊິໄດ້ຄົນບໍ່ບັດນີ້? ຄົນຈະໄດ້ ບໍ່ທັນໄດ້ອັນນັ້ນ. ຖ້າຈັກໜ່ອຍເນາະ ຈຶ່ງຊິໄດ້ກິນ. ມາຫາຂອງກິນ ແຕ່ວ່າຖືຂອງກິນມາແຕ່ບ້ານພຸ້ນ ຖ້າວ່າບໍ່ຖືນີ້ກໍບໍ່ໄດ້ກິນແຫຼະພີ່ນ້ອງເອີຍ. ປູປາກໍບໍ່ຢາ ມາຢາມໂຕ່ງຢາມຕ້ອນກໍບໍ່ຖືກພີ່ນ້ອງເອີຍ ບໍ່ຮູ້ວ່າມັນໝົດແລ້ວຫຼືບໍ່ທ່ານຜູ້ຊົມເອີຍ. ລໍຖ້າຈັກໜ່ອຍພີ່ນ້ອງເອີຍ ບັດມັນສຸກວ່າຊິເປັນຈັ່ງໃດພີ່ນ້ອງເອີຍ. ບໍ່ເຄີຍກິນ ສາວຫຼ້າມື້ພາກິນມື້ນີ້ພີ່ນ້ອງເອີຍ ຕົ້ມໝີ່ໃສ່ໝາກຖົ່ວ ບໍ່ເຄີຍກິນຈັກເທື່ອພີ່ນ້ອງເອີຍ. ຕອນນີ້ກໍຖືວ່າສຸກເປັນທີ່ຮຽບຮ້ອຍພີ່ນ້ອງເອີຍ ກຳລັງຊິໄດ້ກິນ. ຈະໄດ້ລົດຊາດແຊບບໍ່? ແຊບ. ຢ່າ ຢ່າ ຢ່າ. ນີ້ພີ່ນ້ອງ ຕົ້ມໝີ່ພີ່ນ້ອງ ຢູ່ໄຮ່ຢູ່ນາ ບາດມື້ມີອາຫານການກິນກໍມີພີ່ນ້ອງ ຈົນບໍ່ຢາກກິນພີ່ນ້ອງ ປູປາໄດ້ ບາດມື້ບໍ່ໄດ້ແລ້ວກໍບໍ່ໄດ້ ອົດໄດ້ກິນໝີ່ ບາງເທື່ອກໍກິນແຈ່ວພີ່ນ້ອງ ບາງມື້. ມາພີ່ນ້ອງ ມາແຊບໆນຳພວກເຮົາ ນຳກັນພີ່ນ້ອງ. ມື້ນີ້ຢູ່ໄຮ່ຢູ່ນາ ບໍ່ມີຫຍັງຫຼາຍພີ່ນ້ອງ ອາຫານການກິນ ຕົ້ມໝີ່ພີ່ນ້ອງ. ມາພີ່ນ້ອງ ມາເດີທຸກຄົນ ມາກິນເຂົ້ານຳພວກເຮົາສອງຄົນພີ່ນ້ອງ. ໄດ້ອາຫານເສັ້ນພີ່ນ້ອງເອີຍ ມື້ນີ້ ໄດ້ຕຳ ນັ້ນ ຕົ້ມໝີ່ພີ່ນ້ອງເອີຍ ແກງໝີ່ພີ່ນ້ອງເອີຍ ໃສ່ໝາກຖົ່ວຕຳຕົ້ມ. ຢູ່ໄຮ່ຢູ່ນາພີ່ນ້ອງເອີຍ. ເຜັດບໍ່? ບໍ່ເຜັດ ຫວານ ບໍ່ເຜັດ ຫວານ. ດົນໆເທື່ອພີ່ນ້ອງເອີຍ ມື້ນີ້ກະບໍ່ມີປາພີ່ນ້ອງເອີຍ ເລີຍໄດ້ຕົ້ມໝີ່ກິນນະ. ຫວານບໍ່? ມາຈອບເບິ່ງກອງເຂົ້າກອງນ້ຳແດ່ພີ່ນ້ອງເອີຍ ກະບາງຄືນກະນອນ ບາງຄືນກະເມືອພີ່ນ້ອງເອີຍ. ເພາະວ່າເຮົາຍັງບໍ່ທັນໄດ້ປັ່ນຢູ່ພີ່ນ້ອງເອີຍ ເຂົ້າກະກ່ຽວຍັງບໍ່ທັນເບິດ. ເຂົ້າບໍ່ທັນສຸກພີ່ນ້ອງເອີຍ ວ່າຊິໄດ້ກ່ຽວ ເຈີວ່າຝົນຕົກ ວ່າຊິໄດ້ປັ່ນ ກະບໍ່ໄດ້ປັ່ນງ່າຍດອກພີ່ນ້ອງເອີຍ. ທາງລົດເຂົ້າມາກະຍາກພີ່ນ້ອງເອີຍ ທາງລົດເຂົ້າມາຍາກ ຝົນຕົກ. ຖ້າຝົນບໍ່ຕົກນີ້ກະສະບາຍຕິພີ່ນ້ອງເອີຍ. ອັນນີ້ຝົນຕົກ ມັນແຫ້ງຄັກໆເລີຍພີ່ນ້ອງເອີຍ ເຈີຝົນຕົກມື້ນີ້ອີກເນາະ. ຫຍຸ້ງຍາກກວ່າເກົ່າທ່ານຜູ້ຊົມເອີຍ. ຝົນ ເຂົາປັ່ນຊ່ວງຝົນບໍ່ຕົກນະ. ເຂົ້າຢາກແລ້ວໄວ ຈຳເປັນ. ໜາວບໍ່ຄະ? ໜາວ. ຕາມໃຈ. ເຂົ້າມາ ເຂົ້າມາ. ບໍ່ ບໍ່. ເຂົ້າມາແຕ່ເຊົ້າ ຄືຍັງປັ່ນຕໍ່ກັນຢູ່. ມາ. ມື້ນີ້ຝົນຕົກແຕ່ເຊົ້າພີ່ນ້ອງເອີຍ ຈົນຮອດ 4-5 ໂມງຫັ້ນເນາະ. ຕື່ນເຊົ້າເຮົາມານາບາງຢ່າງກໍຍັງຕົກຫັ້ນນະ ອາດຈະປະມານ 3-4 ໂມງ ຕົກແຕ່ເຊົ້າພີ່ນ້ອງເອີຍ ມື້ນີ້ ຈົນຮອດ 4-5 ໂມງແລງ ຈຶ່ງເຊົາຕົກພີ່ນ້ອງ. ກໍບໍ່ທຳມະດາ ທ່ານຜູ້ຊົມເອີຍ ມື້ນີ້ຖືວ່າຕົກແທ້ຕົກວ່າ ແຕ່ວ່າຕົກກະບໍ່ແຮງປານໃດດອກພີ່ນ້ອງ ແຕ່ວ່າມັນຕົກຄຸມໝົດມື້ ທ່ານຜູ້ຊົມເອີຍ. ໄຖຍັງບໍ່ທັນແລ້ວ ຫຼືວ່າກຳລັງກ່ຽວ ກ່ຽວປະວານນີ້ ຖືວ່າມື້ນີ້ບໍ່ໄດ້ມັດ. ກໍຄືພີ່ນ້ອງເພິ່ນທາງນີ້ ສາມສີ່ຫ້າໄຮ່ພຸ້ນລະ. ເຂົາຕັດບໍ່? ເຂົາຕັດ ປະໄວ້ເປັນກອງເປັນແຖວຢູ່ ກອງເຂົ້າ ກອງເຂົ້າ ບໍ່ໄດ້ມັດ. ພໍແລ້ວບໍ່? ພີ່ນ້ອງ ສຳລັບການກິນເຂົ້າກິນນ້ຳກໍປະມານນີ້ພີ່ນ້ອງ ຊິໄດ້ສິ້ນສຸດລົງພຽງເທົ່ານີ້ກ່ອນພີ່ນ້ອງ. ຄລິບໜ້າພົບພໍ້ກັນໃໝ່ພີ່ນ້ອງ. ສຳລັບຄລິບນີ້ສະບາຍດີພີ່ນ້ອງ.